ນ້ຳສ້າງທີ່ເພິ່ນໃຊ້ແບບວ່າລ້າງຖ້ວຍລ້າງບ່ວງພີ່ນ້ອງ ຫຼືວ່າແບບວ່າເຮົາເອົາເຂົ້າຫ້ອງນ້ຳເນາະ ກໍຈະປະມານນີ້ເນາະ. ນີ້ຄືການໃຊ້ນ້ຳສ້າງເນາະ ໃນໝູ່ບ້ານບໍ່ຍອດກໍຈະປະມານນີ້ ຈະບໍ່ໄດ້ມີນ້ຳປະປາຄືທາງຝັ່ງໄທທີ່ແບບວ່າທົ່ວເຖິງພີ່ນ້ອງ ທົ່ວເຖິງເນາະ. ອັນນີ້ຫຼາຍຄົນສົງໄສວ່າແມ່ນຫຍັງອັນນີ້ ອັນນີ້ເປັນຢ້ານໝູ ຫຼືວ່າຢ້ານເປັດຢ້ານໄກ່ຕົກເນາະ ເພິ່ນກໍເລີຍແບບວ່າຕີອ້ອມແບບນີ້. ນີ້ຄືນ້ຳສ້າງເນາະ ນ້ຳສ້າງ. ສະຫວັດດີ ແລະ ສະບາຍດີທັງພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທເນາະ. ມື້ນີ້ກໍມາພົບມາພໍ້ກັບບ່າວຍອດພີ່ນ້ອງ. ຖືວ່າມື້ນີ້ບ່າວຍອດກະຈະມາເລົ່າເລື່ອງເນາະ ທີ່ແບບວ່າຄົນໄທເນາະ ເພິ່ນກໍສົງໄສວ່າບ່າວຍອດເນາະ ບ້ານບ່າວຍອດມີນ້ຳປະປາໃຊ້ບໍ່ເນາະ. ເຊິ່ງວ່າບ່າວຍອດຈະມາເລົ່າເນາະ ຄືວ່າບ້ານບ່າວຍອດຍັງບໍ່ທັນໄດ້ມີພີ່ນ້ອງ ຍັງບໍ່ທັນໄດ້ມີນ້ຳປະປາເນາະ ຄືແບບວ່າເຮົາໃຊ້ນ້ຳກໍເປັນໃຊ້ນ້ຳສ້າງເນາະ. ດຽວບ່າວຍອດຈະຖ່າຍໃຫ້ເບິ່ງ. ນີ້ກໍຄືບ່າວຍອດລຸກມາໜຶ້ງເຂົ້າພີ່ນ້ອງເນາະ ກໍຈະໜຶ້ງເຂົ້າແບບນີ້ເລີຍພີ່ນ້ອງ. ແຕ່ວ່າໃຊ້ແບບວ່າຟືນດັງເນາະ ເປັນການທຳອາຫານ ຖ້າເປັນທຳອາຫານກໍທຳອາຫານແບບບ້ານໆແບບນີ້ເນາະ. ນີ້ຄືຍາມເຊົ້າ ໜາວມາກພີ່ນ້ອງ ໜາວມາກເນາະ ໃນໝູ່ບ້ານບ່າວຍອດນະ ຢູ່ທາງຝັ່ງລາວນະ. ເຊິ່ງວ່າຄືບ່າວຍອດຢູ່ທາງຝັ່ງໄທກໍມີຢູ່ໜາວ ແຕ່ອາດຈະບໍ່ໄດ້ໜາວຄືທາງຝັ່ງລາວເນາະ. ເຊິ່ງວ່າເຮົາມາກໍແປກຖິ່ນເນາະພີ່ນ້ອງ ແລ້ວກໍໄດ້ນັ່ງໜຶ້ງເຂົ້າ ແລ້ວກໍຜິງໄຟພ້ອມພີ່ນ້ອງ. ນີ້ຄືແບບວ່າການໃຊ້ຊີວິດເນາະ ຢູ່ທາງບ້ານບ່າວຍອດນະ ປະມານນີ້ນະພີ່ນ້ອງ. ຖືວ່າບ່າວຍອດຈະຖ່າຍເນາະ ແບບວ່າວິຖີຊີວິດການເປັນຢູ່ຂອງບ່າວຍອດນັ້ນ ແລ້ວກະຄືຫຼາຍຄົນຖາມວ່າບ້ານບ່າວຍອດມີນ້ຳປະປາບໍ່ ຫຼືວ່າໃຊ້ແບບໃດ ໃຊ້ນ້ຳເນາະ. ດຽວບ່າວຍອດຈະພາທຸກຄົນໄປເບິ່ງເນາະ ຄືບ່າວຍອດຈະພາທຸກຄົນໄປເບິ່ງວ່າວິທີການທີ່ບ່າວຍອດເນາະ ແບບວ່າເອົານ້ຳມາແບບວ່າກິນດື່ມ ຫຼືວ່າລ້າງຖ້ວຍລ້າງຈານເຮັດແບບໃດເນາະ. ດຽວບ່າວຍອດຈະຖ່າຍໃຫ້ເບິ່ງ ຄືມັນເປັນການໃຊ້ແບບວ່າອາດຈະຄ້າຍໆແບບວ່າຄືທາງຝັ່ງໄທກໍແບບໂບລານເນາະພີ່ນ້ອງເນາະ. ຄືບ້ານບ່າວຍອດພີ່ນ້ອງ ຄືຖ້າຫາກວ່າດູດີແດ່ເນາະ ກໍຈະປະມານນີ້ເນາະ ຄືຈະແບບວ່າຈະປະມານນີ້ພີ່ນ້ອງ ຄືຈະເຈາະສ້າງບາດານແບບນີ້. ອັນນີ້ຄືສ້າງບ່າວຍອດເນາະ ເຈາະສ້າງບາດານແບບນີ້ ຄືຖ້າຫາກວ່າເຮົາໃສ່ນ້ຳຫັ້ນແຫຼະພີ່ນ້ອງ ມັນຈະແບບວ່າບໍ່ໄດ້ມີນ້ຳປະປາເນາະ ຄືນ້ຳປະປາກໍຍັງບໍ່ທັນໄດ້ເຂົ້າມາເຖິງ. ສ່ວນຫຼາຍກໍຈະເຈາະສ້າງໃຜສ້າງມັນເນາະ ແລະກໍບາງເຂດເນາະ ກໍຈະມີສ້າງລວມພີ່ນ້ອງ ສ້າງລວມຢູ່ໃນໝູ່ບ້ານເນາະ. ແຕ່ຖ້າຫາກວ່າຢູ່ໃນໝູ່ບ້ານບ່າວຍອດນະ ປະມານນີ້ກໍຖືວ່າດີມາກໆແລ້ວພີ່ນ້ອງເນາະ ດີມາກໆແລ້ວ. ຖ້າຫາກວ່າມີປະມານນີ້ເນາະ ຖືວ່າດີມາກໆແລ້ວເນາະ. ແຕ່ວ່າສ່ວນຫຼາຍພີ່ນ້ອງ ສ່ວນຫຼາຍກໍຈະ ບ່າວຍອດເຫັນເນາະ ສ່ວນຫຼາຍກໍຈະຍັງມີປະມານນີ້ຢູ່ພີ່ນ້ອງເນາະ ກໍຍັງມີແບບວ່າການໃຊ້ນ້ຳສ້າງແບບນີ້. ອັນນີ້ຄືນ້ຳສ້າງທີ່ເພິ່ນໃຊ້ແບບວ່າລ້າງຖ້ວຍລ້າງບ່ວງພີ່ນ້ອງ ຫຼືວ່າແບບວ່າເຮົາເອົາເຂົ້າຫ້ອງນ້ຳເນາະ ກໍຈະປະມານນີ້ເນາະ. ນີ້ຄືການໃຊ້ນ້ຳສ້າງເນາະ ໃນໝູ່ບ້ານບ່າວຍອດກໍຈະປະມານນີ້ ຈະບໍ່ໄດ້ມີນ້ຳປະປາຄືທາງຝັ່ງໄທທີ່ແບບວ່າທົ່ວເຖິງພີ່ນ້ອງ ທົ່ວເຖິງເນາະ. ອັນນີ້ຫຼາຍຄົນສົງໄສວ່າແມ່ນຫຍັງອັນນີ້ ອັນນີ້ເປັນຢ້ານໝູ ຫຼືວ່າຢ້ານເປັດຢ້ານໄກ່ຕົກເນາະ ເພິ່ນກໍເລີຍແບບວ່າຕີອ້ອມແບບນີ້. ນີ້ຄືນ້ຳສ້າງເນາະ ນ້ຳສ້າງທີ່ແບບວ່າເອົາໄວ້ໃຫ້ເຈົ້າຂອງເພິ່ນເນາະພີ່ນ້ອງເນາະ ທີ່ແບບວ່າຊົມໃຊ້ຢູ່ເນາະ. ແຕ່ວ່າຊ່ວງນີ້ອາດຈະບໍ່ມີນ້ຳໃຊ້ເນາະ ເພິ່ນກໍຈະໄດ້ອອກໄປຕັກຢູ່ຂ້າງນອກ ເພາະວ່ານ້ຳມັນເບິດພີ່ນ້ອງ ນ້ຳມັນເບິດເນາະ. ແລະ ຫຼາຍຢ່າງທີ່ເຮົາຄິດວ່າໜ້າຈະຍັງບໍ່ທັນໄດ້ຄືທາງຝັ່ງໄທເນາະ ຖືວ່າເຮົາກໍໄດ້ເຫັນຫຼາຍສິ່ງຫຼາຍຢ່າງຈາກເຮົາໄປຢູ່ພຸ້ນເນາະ ແລະ ເຮົາມາຢູ່ພີ້ກໍຖືວ່າມີຄວາມແຕກຕ່າງກັນມາກໆເລີຍເນາະ ໃນການທີ່ໃຊ້ຊີວິດ ຄືບ່າວຍອດເນາະ ຢູ່ທາງຝັ່ງລາວພີ່ນ້ອງ ໄດ້ໄປເຈີເນາະ ຢູ່ໃນທາງຝັ່ງໄທ ເຮົາກະໄດ້ເຫັນຫຼາຍໆຢ່າງ ຄືຈັ່ງບ່າວຍອດມາໃນບ້ານເນາະ ກະຖາມວ່າບ່າວຍອດກິນດື່ມຈັ່ງໃດນ້ຳເນາະ ບ່າວຍອດກະກິນດື່ມ ຄືມັນກະຈະມີເປັນຕຸກເນາະພີ່ນ້ອງເນາະ ກະຈະມີເປັນແບບວ່າເປັນຖັງ ເພິ່ນເອົາມາໃຫ້ເປັນຖັງເນາະ. ດຽວບ່າວຍອດຈະເປີດນີ້ກ່ອນ. ໃນໝູ່ບ້ານບ່າວຍອດນະພີ່ນ້ອງ ກໍຈະມີນ້ຳດື່ມເນາະ ເປັນຖັງແບບນີ້ນະພີ່ນ້ອງ ເປັນຖັງແບບນີ້ເນາະ. ແຕ່ບາງເທື່ອກໍອາດຈະ ບໍ່ໄດ້ກິນດ້ວຍຊ້ຳເນາະ ຄືແບບວ່າບໍ່ໄດ້ດື່ມດ້ວຍຊ້ຳ ຄືບາງເທື່ອເພິ່ນມາສົ່ງ ບາງເທື່ອກໍບໍ່ພໍ້ກັນ ເພາະວ່າມັນໄກເນາະ ຈາກບ້ານບ່າວຍອດໄປຕົວເມືອງກໍຄ່ອນຂ້າງທີ່ຈະໄກເນາະ 17 ກິໂລເມັດເນາະ. ກ່ອນທີ່ຈະເຂົ້າມາກໍເບິດກໍມີເນາະ ບາງເທື່ອກໍໄດ້ໄດນ້ຳພີ່ນ້ອງ ຫຼືວ່າກິນນ້ຳສ້າງຫັ້ນລະພີ່ນ້ອງ ນ້ຳສ້າງຄືທີ່ບ່າວຍອດໃຫ້ເຫັນເນາະ ກິນນ້ຳບາດານເນາະ. ຖາມວ່າສະອາດບໍ່ເນາະ ກໍແນ່ນອນເນາະ ນ້ຳທີ່ແບບວ່າຍັງບໍ່ທັນໄດ້ຜ່ານການຕອງເນາະ ບາງເທື່ອກໍຈຳເປັນເນາະ ມັນບໍ່ມີເນາະ ຖ້າຫາກວ່າຈະອອກໄປຊື້ເນາະ. ຄືບ່າວຍອດເວົ້າຫັ້ນລະພີ່ນ້ອງ ຖ້າຫາກນ້ຳແບບນີ້ເນາະ ບໍ່ມາເນາະ ເຮົາກໍຈະໄດ້ກິນນ້ຳ ເປັນນ້ຳບໍ່ແບບຊັ້ນນະພີ່ນ້ອງ ເປັນນ້ຳບໍ່ແບບນັ້ນ ເຮົາກໍຈະໄດ້ໄດຂຶ້ນມາເນາະ ຫຼືວ່າສູບຂຶ້ນມາເພື່ອຈະກິນດື່ມເນາະ ບາງຄົນກໍຕົ້ມ ບາງຄົນກໍກິນເລີຍເນາະ. ນີ້ຄືວິຖີຊີວິດຕາມຊົນນະບົດເນາະ ຈະບໍ່ໄດ້ມີນ້ຳປະປາ ແລ້ວກໍຈະບໍ່ໄດ້ມີແບບວ່າ ໄປຊື້ນ້ຳແພັກນີ້ກໍຄ່ອນຂ້າງທີ່ຈະຍາກ ແລ້ວກໍເປັນລາຄາແພງພີ່ນ້ອງ ບໍ່ຄືທາງຝັ່ງໄທເດ້ເນາະ ແພັກໜຶ່ງກໍ 30 ບາດເນາະ ແຕ່ທາງຝັ່ງລາວນີ້ ແພັກໜຶ່ງນີ້ຫຼາຍພີ່ນ້ອງ ແພງ ແພງມາກໆເລີຍເນາະ ເຄິ່ງຕໍ່ເຄິ່ງ ເພາະວ່າສ່ວນຫຼາຍກໍຈະແບບວ່າຂະໜາດນ້ຳນີ້ເນາະ ນ້ຳນີ້ອາດຈະມີຜະລິດໄດ້ເນາະ ແຕ່ວ່າບາງຢ່າງກໍຍັງເປັນຂອງໄທຢູ່ເນາະ ເປັນສິນຄ້າໄທຢູ່ ກໍຍັງແພງຢູ່ ແລະ ຄົນຢູ່ໃນເຂດຊົນນະບົດເນາະ ແນວໃດກໍໄດ້ເນາະ ຄືຈະບໍ່ໄດ້ມີວິທີລີຕອງ ຫຼືວ່າຈະບໍ່ໄດ້ມີອີ່ຫຍັງມາກມາຍທີ່ຈະເຮັດໃຫ້ເພິ່ນເຮັດຄືສັງຄົມໄທເນາະ ເພາະວ່າອາດຈະເລື່ອງດ້ວຍການທີ່ແບບເຮົາເຄີຍຢູ່ແບບນີ້ພີ່ນ້ອງ ເຄີຍຢູ່ແບບນີ້ເນາະ ເຄີຍປະຕິບັດມາແບບນີ້ ແລະ ຖ້າຫາກວ່າຄືຈັ່ງຊິເຮັດຄືຄົນໄທເນາະ ມັນກໍເປັນໄປໄດ້ຍາກພີ່ນ້ອງ ເປັນໄປໄດ້ຍາກ ເພາະວ່າຄືເວົ້າແຫຼະເນາະ ມັນບໍ່ໄດ້ມີທຶນເຂົ້າມາຊ່ອຍ ແລ້ວກໍບໍ່ໄດ້ມີອີ່ຫຍັງທີ່ຈະເຮັດໄດ້ຄືໄທພີ່ນ້ອງ ເຮັດໄດ້ຄືໄທເນາະ ຄືຢູ່ຕາມເຂດຊົນນະບົດແບບນີ້ເນາະ ເຮົາກໍຢູ່ຕາມທຳມະຊາດ ຢູ່ແບບວ່າວິຖີຊີວິດເນາະ ແບບວ່າມີແນວໃດເຮົາກໍກິນແນວນັ້ນ. ສ່ວນຫຼາຍຄືຄົນລາວເຮົາມາຢູ່ແບບນີ້ເນາະ ຢູ່ແບບວ່າຕາມເຂດຊົນນະບົດແບບນີ້ເນາະ ມັນກໍເລີຍແບບວ່າເປັນການຄຸ້ນຊິນເນາະ ເປັນການຄຸ້ນຊິນ ແລ້ວກໍຄືຢູ່ທາງຝັ່ງໄທ ແລ້ວເຮົາມາຢູ່ທາງຝັ່ງລາວ ຄືບ່າວຍອດກໍຍັງບໍ່ຄ່ອຍຄຸ້ນຊິນນະ ແລກໆກໍບ່າວຍອດມາຢູ່ ຄືເວົ້າແລ້ວ ເຮົາຢູ່ໄທມັນກໍສະດວກສະບາຍເນາະພີ່ນ້ອງເນາະ ແຕ່ພໍເຮົາມາຢູ່ທາງຝັ່ງລາວກໍ ຖາມວ່າສະດວກສະບາຍບໍ່ເນາະ ມັນກະຄ່ອນຂ້າງທີ່ຈະລຳບາກກວ່າໄທເນາະພີ່ນ້ອງເນາະ ເພາະວ່າຄືເວົ້າລະ ການຊື້ຢູ່ຊື້ກິນກະຄ່ອນຂ້າງທີ່ຈະມີຄວາມຈຳກັດເນາະ ມີຄວາມຈຳກັດ ຖ້າຫາກວ່າຄືຊິຫິວເນາະ ຫຼືວ່າຊິໄປເຊເວ່ນກະບໍ່ມີເຊເວ່ນເນາະພີ່ນ້ອງເນາະ ຄືຢາກດື່ມນ້ຳທີ່ສະອາດກະຍາກອີກເນາະ ຍາກອີກ ເພາະວ່າບໍ່ໄດ້ມີຕູ້ກົດນ້ຳເນາະ ບໍ່ໄດ້ມີນ້ຳປະປາ ຄືຢູ່ທາງຝັ່ງໄທ ຖ້າຫາກວ່າບໍ່ມີຜູ້ໃດມາສົ່ງເນາະ ເຮົາກໍສາມາດໄປກົດຢູ່ໃນຕູ້ກົດນ້ຳເນາະ ກໍສາມາດເຮັດໄດ້ວ່າຊັ້ນຊະ. ຄືຢູ່ທາງຝັ່ງລາວບໍ່ໄດ້ພີ່ນ້ອງ ບໍ່ມີຕູ້ກົດນ້ຳເນາະ ບໍ່ມີຕູ້ເຕີມເງິນພີ່ນ້ອງ ຄືຈະຍາກກວ່າວ່າຊັ້ນຊະ. ແລະສຳລັບຄລິບນີ້ເນາະ ຜູ້ໃດທີ່ເຂົ້າມາເບິ່ງແລ້ວກໍຢ່າລືມຝາກກົດແຊ ກົດໄລ ກົດຕິດຕາມ. ສຳລັບມື້ນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສຳບາຍດີ ຂໍໃຫ້ໂຊກໝານລ່ຳລວຍເນາະ. ຖືວ່າມື້ນີ້ຊິຂໍລາພີ່ລານ້ອງໄປກ່ອນ.